ສະບາຍດີພີ່ນ້ອງ ໝອກກັນມາຮອດເຂດລຸງທະວັນເດີພີ່ນ້ອງເດີ. ກໍມັນກໍຕົກເຫິງເຕີບ ໄດ້ຊົ່ວໂມງໜຶ່ງ ຊົ່ວໂມງປາຍແລ້ວ ວ່າຈັ່ງຊັ້ນຊະ. ແຕ່ຫາກວ່າມັນກໍບໍ່ທັນຫຼາຍດອກ ຄັນມັນຊິຕົກເບິດມື້ເນາະພີ່ນ້ອງເນາະ ຈົນຮອດມື້ອື່ນເຊົ້າພຸ້ນ ວ່າຈັ່ງຊັ້ນ. ຫາກອາກາດຢູ່ທາງນອກນີ້ມັນເຢັນເດີ ເຢັນຫັ້ນແຫຼະ ວ່າຈັ່ງຊັ້ນຊະ. ຫິມະນີ້ ຫຼືວ່າໝອກນີ້ ມັນກໍບໍ່ແມ່ນແຕ່ຢູ່ໃນເຂດເມືອງລຸງທະວັນຢູ່ດອກພີ່ນ້ອງ ມັນມາຕັ້ງແຕ່ໃຕ້ພຸ້ນນາພີ່ນ້ອງ. ໝາຍຄວາມວ່າມັນກໍຫຍັບຂຶ້ນມາ ຫຍັບຂຶ້ນມາຈົນຮອດພີ້ແຫຼະ. ເຂດແຖວນີ້ກໍໝາຍຄວາມວ່າເຂດຕາເວັນອອກສຽງເໜືອນະພີ່ນ້ອງ ວ່າຈັ່ງຊັ້ນ ມັນກໍຕົກໄປເລື້ອຍໆແຫຼະ. ເຂດເທດສະບານນະຄອນນິວຢອກເຮົານີ້ກະ ເພິ່ນວ່າແຖວນີ້ມັນຊິຕົກໝ່ອງລະຫວ່າງ 4 ຫາ 6 ນິ້ວ ວ່າຈັ່ງຊັ້ນຊະ. ແຕ່ວ່າຈັກຊິເປັນແນວໃດແຫຼະ ຖ້າບໍ່ມີຫຍັງປ່ຽນແປງ ວ່າຈັ່ງຊັ້ນ. ອັນນີ້ຖ່າຍໃຫ້ພີ່ນ້ອງທາງບ້ານເຮົາເບິ່ງເດີ. ເຫັນຢູ່ບໍ່ພີ່ນ້ອງ? ມັນປິວລົງຢູ່ໃນເປັນເມັດນ້ອຍໆ ເມັດນ້ອຍໆ ບາງໆ ວ່າຈັ່ງຊັ້ນຊະ. ແຕ່ຫາກວ່າອີກຈັກຊົ່ວໂມງສອງຊົ່ວໂມງ ມັນຊິປ່ຽນເປັນເມັດໃຫຍ່ຂຶ້ນມາ ກໍຊິລົງໄວແຮງ ວ່າຈັ່ງຊັ້ນຊະ. ປັດຈຸບັນນີ້ບໍ່ທັນແຮງດອກ. ໂອເຄເດີພີ່ນ້ອງເດີ ບັດແລ້ວຈັ່ງຊິ ບັດມັນລົງຫຼາຍໆ ຊິຖ່າຍພີ່ນ້ອງໄດ້ເຫັນໃໝ່ອີກ. ພໍດີລົດເມມາພໍດີ ພີ່ນ້ອງເຫັນບໍ່ ລົດເມ? ລົດເມມາຕັ້ງແຕ່ໃຈນະຄອນນິວຢອກເຮົາພຸ້ນລະ. ເພິ່ນຈອດໃຫ້ຄົນລົງ. ມື້ນີ້ແມ່ນມື້ວັນເສົາ ວັນເສົາວັນທີເທົ່າໃດພີ່ນ້ອງ? ຊິແມ່ນວັນທີ 9 ເນາະພີ່ນ້ອງເນາະ ວັນທີ 9 ທັນວາຄົມ. ປັດຈຸບັນນີ້ແມ່ນເວລາ ເບິ່ງ 10 ນາລິກາ 45 ນາທີ. ໂອເຄເດີພີ່ນ້ອງເດີ ພົບກັນໃໝ່ ສຳບາຍດີ.